ດາລິງນີ້ແປວ່າຫຍັງ? ໂອ້ຍ ວ່າ ຄວາມໝາຍເດ້ ຄວາມໝາຍດາລິງນີ້ແປວ່າຫຍັງ? ຮູ້ຢູ່ຕິ? ຮູ້. ຖ້າມີຄົນມາເອີ້ນດາລິງ ດາລິງນີ້ ມັກຢູ່ບໍ່? ມັກຢູ່. ສົມມຸດມີໜຸ່ມໆມາເອີ້ນ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນເນາະ. ສະບາຍດີບ່າວຈ່ອຍນຳ ມາເຂົ້າຄລິບນຳມື້ນີ້ກໍດີ. ມື້ນີ້ກໍຊິພາບ່າວຈ່ອຍເພິ່ນມາເປີດໃຈຜູ້ສາວໂສດ ພີ່ນ້ອງເອີຍ ເປັນຄັ້ງແລກເນາະ. ແມ່ນ. ເຈົ້າຊິເປີດໃຈເອງບໍ່? ບໍ່ແລ້ວ. ເປີດໃຈໃຫ້ໜຸ່ມໆເນາະ. ແມ່ນ. ເປີດໃຈຫາໜຸ່ມໆຫັ້ນແຫຼະ ຄົນທີ່ຈະມາຊັບພອດ ແລ້ວກໍດູແລເທກແຄເຂົາແຫຼະ ພີ່ນ້ອງເອີຍ. ແຕ່ບໍ່ຮູ້ວ່ານ້ອງເພິ່ນພ້ອມຊິສະຫຼະໂສດເລີຍບໍ່ ນີ້ກໍຍັງບໍ່ຮູ້ເນາະ. ດຽວຈັ່ງໄປສຳພາດ ແລ້ວກໍໄປສອບຖາມນ້ອງເພິ່ນພ້ອມກັນວ່າ ເປີດໃຈນີ້ເພື່ອຢາກຫາຄົນລົມຄົນຄຸຍຊື່ໆບໍ່ ຫຼືພ້ອມທີ່ຈະສະຫຼະໂສດເລີຍຫັ້ນນະ. ອັນນີ້ກໍດີເນາະ. ຕ້ອງໄປຖາມເນາະ. ຕ້ອງໄປຖາມນ້ອງ. ຈັ່ງໃດກໍຝາກກົດໄລກົດແຊກົດຕິດຕາມເດີພີ່ນ້ອງເດີ. ສຳລັບສາວໂສດຄົນນີ້ກໍເປັນຜູ້ສາວໂສດນັ້ນແຫຼະ ບໍ່ເຄີຍມີຄອບຄົວຫັ້ນນະເນາະ. ໜ້າຕາກໍ ໂອ້ ຜູ້ຈົບຜູ້ງາມຢູ່ໄດ໋ພີ່ນ້ອງເອີຍ ເຫັນແວບໆວັບໆຢູ່ເນາະ ໝ່ອງໃດນີ້ກໍດີ. ບໍ່ເປັນການຊັກຊ້າເສຍເວລາ ພີ່ນ້ອງ ໄປພົບໄປພໍ້ຜູ້ສາວໂສດພ້ອມກັນເນາະ ໄປ. ໄປ. ອ້າວ ນີ້ແຫຼະພີ່ນ້ອງເອີຍ ໜ້າຕາຜູ້ສາວໂສດເນາະ. ແມ່ນ. ຈະບັດຜູ້ຈົບຜູ້ງາມແທ້ອັນນີ້ເນາະ ອາລົມດີອີກຕ່າງຫາກ. ແມ່ນ. ເນາະ. ເອົາ ສະບາຍດີນ້ອງຫຼ້າ ກ່ອນອື່ນກໍ ເປັນໃດບ່າວຈ່ອຍ ງາມບໍ່? ງາມ ງາມ ງາມ. ບໍ່ໜ້າເຊື່ອເປັນສາວໂສດເນາະ. ແມ່ນ. ໜ້າຈະມີຜູ້ບ່າວແລ້ວບໍ່? ຖາມ. ໂອ້ຍ ອັນນີ້ລາວກໍໜ້າຊິມີບໍ່ຈັກ ແຕ່ໜ້າຊິບໍ່ແມ່ນຄົນຂອງໃຈຫັ້ນນະ. ມີຢູ່ບໍ່ຄົນລົມຄົນຄຸຍນີ້? ມີຢູ່ບໍ່? ຍັງ. ຍັງບໍ່ມີ. ປາດໂທ້ ຫຼືວ່າ ບໍ່ ອ້າຍບໍ່ເຊື່ອດອກວ່າບໍ່ມີນີ້ ຕ້ອງມີແຫຼະ ແຕ່ວ່າບໍ່ແມ່ນ ເຮົາເລືອກກໍບໍ່ຈັກເນາະ. ແຕ່ວ່າບໍ່ແມ່ນຄົນຂອງໃຈນີ້ນະ. ແມ່ນ. ຜູ້ຈົບຜູ້ງາມປານນີ້ວ່າຊິວ່າບໍ່ມີຄົນຄຸຍເນາະ. ອ້າຍຢາກຖາມວ່າໄປຢູ່ທາງໃດເທົ່ານັ້ນແຫຼະ ຜູ້ບ່າວນະ. ກະເພິ່ນຊິອອກມາແບບວ່າມາເປີດໃຈອີກເນາະ. ໂດຍ. ມື້ນີ້ກໍຊິມາເປີດໃຈອີກພີ່ນ້ອງເອີຍ. FC ບ່າວລາວພາເພີນເດີ ຜູ້ທີ່ເຂົ້າມາຕິດຕາມໃໝ່ເນາະ ຖ້າຜູ້ຕິດຕາມເກົ່າກໍໜ້າຈະພໍຮູ້ຢູ່ຫັ້ນນະເນາະ. ອາດຈະຈຳໄດ້ ແຕ່ຜູ້ຕິດຕາມໃໝ່ນີ້ຊິບໍ່ຮູ້ຈັກນ້ອງ. ໂດຍ. ຊື່ສຽງລຽງນາມຂອງນ້ອງເນາະ ເພາະວ່າດົນແລ້ວເຮົາບໍ່ໄດ້ມາ. ຜູ້ຕິດຕາມຂ້ອຍນີ້ຍັງບໍ່ຈັກເລີຍ. ຈັກຢູ່ໃນແຈໃດມຸມໃດໂລດ. ດົນແລ້ວບໍ່ໄດ້ມາສຳພາດນ້ອງ. ໂດຍ. ກໍຊິຖາມທາງນ້ອງເພິ່ນເນາະ ກໍຊິເລີ່ມຖາມໃໝ່ແຫຼະ. ຊື່ວ່າຈັ່ງໃດນ້ອງຫຼ້າ? ອາລິງ. ອາລິງ. ໂດຍ. ອາລິງ. ນ້ອງອາລິງ ພີ່ນ້ອງ. ອາລິງ. ຊື່ສະບັດມ່ວນແທ້ເນາະ. ຊື່ເຂົ້າກັບໜ້າຕາ ຊື່ຄົນຈີນບໍ່? ຄືບໍ່ຊື່ດາລິງຊະ? ເຈົ້າລູກຄຶ່ງບໍ່? ບໍ່. ອໍ ພໍ່ແມ່ຕ່າງໃຫ້. ແມ່ນ. ດາລິງນີ້ແປວ່າຫຍັງ? ໂອ້ຍ ວ່າ ຄວາມໝາຍເດ້ ຄວາມໝາຍດາລິງນີ້ແປວ່າຫຍັງ? ຮູ້ຢູ່ຕິ? ຮູ້. ຖ້າມີຄົນມາເອີ້ນດາລິງ ດາລິງນີ້ ມັກຢູ່ບໍ່? ມັກຢູ່. ສົມມຸດມີໜຸ່ມໆມາເອີ້ນ ດາລິງ ເຈົ້າເຮັດຫຍັງຢູ່ດາລິງ? ປ່ຽນຊື່ໃໝ່ ເນາະ. ປັດຈຸບັນນີ້ອາຍຸຈັກປີແລ້ວນ້ອງ? 22. ອາລິງ 22 22 ປີ. 22 ປີ ພີ່ນ້ອງ. ເຮົາຊິໄປຫາສານມານັ່ງກ່ອນ ໄວ້ໄດ້ນັ່ງຢອກໆນັ້ນນີ້. ດຽວຊິໄປເອົາສານນຳນ້ອງ. 22 ປີ ຍັງເຂົ້າໂຮງຮຽນຢູ່ບໍ່ ຫຼືວ່າຈົບ? ຈົບແລ້ວ. ຈົບແລ້ວ. ຮຽນຈົບຫ້ອງໃດນີ້? ຮຽນຈົບຫ້ອງ ມ.7. ອໍ ກໍບໍ່ໄດ້ຮຽນຕໍ່. ກໍອອກມາທາງບ້ານກໍທຳໄຮ່ທຳນາຢູ່ບໍ່? ແມ່ນ ເຮັດໄຮ່ເຮັດນາ. ເຮັດໄຮ່ເຮັດນາຊ່ອຍພໍ່ແມ່ເນາະ. ໂດຍ. ຊິມາເປີດໃຈນີ້ ຢາກໄດ້ຄົນຄຸຍບໍ່? ແມ່ນ. ຢາກໄດ້ຄົນລົມຄົນຄຸຍເນາະ. ໂດຍ. ແຕ່ຜ່ານມາກໍເຄີຍເປີດໃຈມາກ່ອນບໍ່? ເຄີຍ. ອໍ ແຕ່ຕອນນັ້ນມີຄົນຄຸຍແລ້ວບໍ່ ຫຼືວ່າຈັ່ງໃດ? ຕອນແລກຫັ້ນນະ. ກໍມີຢູ່ແຫຼະ ລາຍເຮົາລົບ. ອໍ ມີແລ້ວກະໂທລະສັບມີບັນຫາເນາະ. ແມ່ນ. ປະມານນັ້ນ ແລ້ວກໍເລີຍຕິດຕໍ່ກັນບໍ່ໄດ້. ແມ່ນ. ອໍ ໜ້າຈະປະມານນັ້ນ ທາງນ້ອງ. ເບິ່ງດູບ່ອນນັ່ງ. ໂອ້ ບໍ່ເປັນຫຍັງ ເນາະ ນ້ອງເພິ່ນຍັງນັ່ງພື້ນໄປເລີຍ ເຮົາກໍນັ່ງຄືກັນນັ້ນແຫຼະ ມັນຈັ່ງວ່າປວດຂາພີ່ນ້ອງເອີຍ. ວ່າຊິໄປຫາສາດ ສາດກໍບໍ່ມີຊ້ຳ ສາດຢູ່ຕູບພຸ້ນວ່າຊັ້ນ. ຈັກຖາມຮອດໃສແຫຼະ ມາໃຫ້ຖາມຕໍ່. ນ້ອງອາລິນໄດ້ກ້າໄດ້ມຸ້ງແລ້ວບໍ່? ຍັງ. ຊິເຮັດນາຢູ່ປີນີ້? ເຮັດ. ມີແລ້ວບໍ່ ຄົນລູກເຂີຍພາພໍ່ແມ່ເຮັດນາ? ຍັງ. ຍັງບໍ່ມີ. ໂດຍ. ນ້ອງອາລິນດຳນາເປັນຢູ່ບໍ່ນ້ອງລະ? ດຳເປັນ. ດຳເປັນເນາະ. ໂດຍ. ດຳເປັນ ກ່ຽວເປັນ ໄຖກໍເປັນ ໄຖນາກໍເປັນເນາະວ່າ. ເປັນຢູ່ ອ້າຍສອນໃຫ້ ແຕ່ກໍບໍ່ໄດ້ວ່າຊິໄຖພິລຶກພິໂລ ຈັບໄຖຊື່ໆ ເນາະ. ໂອ້ ຂອບໃຈນ້ອງຫຼ້າ ຂອບໃຈ ຂອບໃຈ. ລາວງາມບໍ່? ໄປແຕ່ງໜ້າກ່ອນວ່າຊັ້ນ ຜູ້ສາວໂສດນັ້ນນະກໍດີ. ເຮັດນາພີ່ນ້ອງເອີຍ ເພິ່ນກໍດີ. ແມ່ນ. ລູກຊາວໄຮ່ຊາວນາຄືກັນນີ້ແຫຼະເນາະ. ນ້ອງອາລິງຮຽນຈົບແລ້ວບໍ່? ຮຽນຈົບແລ້ວ. ຈົບ ມ.7 ນີ້ນະ? ແມ່ນ. ຈົບອອກມາແລ້ວເຮັດຫຍັງນ້ອງ? ບໍ່ໄດ້ເຮັດຫຍັງ ມາຢູ່ເຮືອນ. ຢ່າແລ້ວບໍ່ ຂາຍເລກນະ? ຍັງຂາຍຄືເກົ່າ. ແບບພໍໄດ້ເປີເຊັນ ພໍໄດ້ໃຊ້ເລັກໆນ້ອຍໆເນາະ. ໂດຍ. ຂາຍຄືເກົ່າວ່າຊັ້ນພີ່ນ້ອງເອີຍ. ວຽກຫຼັກໆ ເອົ້າ ເຮັດຫຍັງຄູ່ມື້ນີ້? ຂາຍເລກ ແລ້ວກໍເຮັດວຽກຊ່ວຍອີ່ແມ່. ຢູ່ເຮືອນນັ້ນແຫຼະ. ໂດຍ. ຄິດວ່າຈົບມາແລ້ວແບບວ່າຊິໄປຫາເງິນຫາຄຳ ຫຼືວ່າໄປທຳການທຳງານທາງໃດຢູ່ບໍ່ນ້ອງ? ຫຼືວ່າຊິເອົາຜົວບໍ່? ເຄີຍຄິດຢູ່. ເປີດໃຈສະຫຼະໂສດເລີຍບໍ່ ຫຼືວ່າແນວໃດນ້ອງຫຼ້າ? ໂດຍ. ຢາກສະຫຼະໂສດເລີຍ. ແມ່ນ. ອີ່ແມ່ເພິ່ນກໍຢາກໄດ້ລູກເຂີຍແລ້ວ ກໍຟັງເວົ້ານີ້ເນາະ. ແມ່ນ ຍາມໄຮ່ຍາມນາເລີຍເດ້. ແລ້ວໄຮ່ແລ້ວນາເລີຍເລີກບໍ່ເນາະ? ບໍ່. ຫຼືວ່າສະຫຼະໂສດຊ່ວງແບບວ່າເຮັດນານະພີ່ນ້ອງ ເຮັດນາແລ້ວ ແລ້ວໄປໂລດເດີ ໄປຫາເງິນເດີເຈົ້າ ແນວນັ້ນແນວນີ້ນະ. ນີ້ກໍຢາກໄປຄືກັນ ໄປຫາເງິນຢູ່ເທບແລ້ວນາກ່ອນ. ແຕ່ວ່ານ້ອງບໍ່ເຄີຍເນາະ ບໍ່ເຄີຍໄປກຸງເທບແມ່ນບໍ່? ເຄີຍ. ເຄີຍໄປໄທແລ້ວແມ່ນບໍ່? ໂດຍ. ໄປໃນນາມຫຍັງ ນັກທ່ອງທ່ຽວນີ້? ແມ່ນ. ໄປທ່ຽວເນາະ ບໍ່ໄດ້ໄປເຮັດວຽກເນາະ? ໄປເຮັດວຽກ. ບັດທ່ອງທ່ຽວ. ໂອ້ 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 ສະແດງວ່ານ້ອງເພິ່ນເຄີຍໄປໄທມາແລ້ວພີ່ນ້ອງເອີຍ. ໂດຍ. ເຮົາລະຄິດວ່າຍັງບໍ່ທັນໄປທາງໃດ. ໄປດົນບໍ່? ໄປດົນຢູ່ ຕັ້ງແຕ່ຮຽນຈົບແລ້ວກໍໄປໄທເຮັດວຽກ. ສະແດງວ່ານ້ອງເພິ່ນກໍຜ່ານປະສົບການຊີວິດມາ ກໍແບບອອກໄປໃຊ້ຊີວິດຢູ່ຂ້າງນອກຫັ້ນນະ ກໍຊິ ໂດຍ ຮູ້ຈັກແບບວ່າຄວາມລຳບາກມາແລ້ວຫັ້ນນະ ເນາະ. ໂດຍ. ນອກຈາກວ່າຄົນທີ່ວ່າຍັງບໍ່ທັນໄດ້ໄປທາງໃດ ອອກຈາກບ້ານຈາກເມືອງນີ້ ຊິບໍ່ຮູ້ເຖິງຄວາມລຳບາກ ແມ່ນ ວ່າເຮົາໄປເປັນລູກຈ້າງເຂົາ ໄປເປັນລູກນ້ອງເຂົາ ແມ່ນ ເງິນຄຳນີ້ກວ່າຊິໄດ້ມານີ້ມັນແບບມັນລຳບາກສ່ຳໃດຫັ້ນນະ ໂດຍ ປະມານນີ້. ແລະຄືມື້ນີ້ນີ້ຊິມາເປີດໃຈເນາະນ້ອງຫຼ້າເນາະ. ໂດຍ. ຢາກຄຸຍໜຸ່ມທາງໃດນ້ອງຫຼ້າບາດນີ້? ຫຼາຍເນາະ. ໜຸ່ມລາວຫຼືໜຸ່ມໄທ? ຫຼັກໆນີ້ ຄັນມີຄົນເຂົ້າມາລົມ. ໂອ້ ໄດ້ເບິດ ເຮົາເລືອກບໍ່ໄດ້. ໄດ້ເບິດ ຖ້າຊື້ ໄດ້ເບິດເນາະ ວ່າຖ້າມີຄົນທັກມາຈີບມາລົມເນາະ. ໂດຍ. ມັກລຸ້ນອາຍຸປະມານໃດ? ມັນກໍເລືອກບໍ່ໄດ້. ເລືອກບໍ່ໄດ້ອີກ. ປະມານ 30 ປາຍຂຶ້ນໄປ. 30 ປາຍ ຂຶ້ນຮອດ 50 ບໍ່ ຫຼືຮອດເທົ່າໃດ? ສ່ຳພວກອ້າຍສອງຄົນນີ້ພໍໄດ້ຢູ່ບໍ່? ບໍ່ໄດ້ເວົ້າໄປໄກໄປໄກເດ້ ຍົກຕົວຢ່າງເນາະ. ໂດຍ. ຊິໄປຄິດຫຍັງມາກມາຍ. ແມ່ນ. ພໍໄດ້ຢູ່ບໍ່? ເຂົາກໍເລືອກບໍ່ໄດ້ເນາະ. ເອົາ ເລືອກບໍ່ໄດ້. ຄັນເຂົາຖາມມາແລ້ວຊິຄຸຍໂລດຕິນ້ອງ? ກໍຄຸຍ ຄຸຍໄດ້. ເລືອກບໍ່ໄດ້ ຊັ້ນກໍຄຸຍເບິດສອງເລີຍ ຄຸຍທັງສອງ. ຫຍອກ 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 ວ່າຫຍອກ ພີ່ນ້ອງເອີຍເນາະ. ໂດຍ. ນ້ອງຫົວມ່ວນຊື່ໆ ອັນນີ້ ຟັງເວົ້ານີ້ນ້ອງຊິບໍ່ຈຳກັດອາຍຸເລີຍບໍ່? ກໍບໍ່ເຖິງວ່າຈຳກັດ. ຄືແບບໃຫ້ໂອກາດນະ ວ່າແຕ່ມີຄົນທັກມາແລ້ວແມ່ນຄຸຍ. ໂດຍ. ໂອ້ ມື້ນີ້ກໍງຽບ. ໂດຍ. ເພິ່ນໃຫ້ໂອກາດພີ່ນ້ອງເອີຍເນາະ. ຊິຄຸຍກັນດົນບໍ່? ສົມມຸດວ່າໄດ້ຄຸຍກັບຜູ້ບ່າວ. ກໍບໍ່ດົນ ມັນກໍຂຶ້ນຢູ່ກັບເຮົາລົມກັນ. ໂດຍ. ສອງຄົນ ເນາະ. ແມ່ນ. ຄັນຊິວ່າເປັນເດືອນ 2 ເດືອນ 3 ເດືອນ ມັນກໍເວົ້າບໍ່ໄດ້ພີ່ນ້ອງເອີຍ. ແມ່ນ. ຂຶ້ນຢູ່ກັບສອງຄົນໄດ້ຄຸຍກັນໄດ້ລົມກັນກ່ອນເນາະ. ໂດຍ. ບາງທີເວົ້າຖືກຂໍ້ຖືກໃຈກັນຫັ້ນນະ. ໃຈມັນຕົງກັນແລ້ວ ຫຍັງມັນກໍງ່າຍໄປເບິດ. ໂດຍ ຫັ້ນນະ ແມ່ນບໍ່ນ້ອງອາລິນ? ແມ່ນ. ຄັນໃຈຕົງກັນແລ້ວ ຫຍັງມັນກໍງ່າຍພີ່ນ້ອງເອີຍ. ແມ່ນ. ມັນບໍ່ຈຳເປັນຕ້ອງຄົບກັນໄປກ່ອນ ປີໜຶ່ງສອງປີ ແມ່ນ ເດືອນໜຶ່ງສອງເດືອນ ບໍ່ຈຳເປັນ ຂໍພຽງແຕ່ວ່າໃຈຕົງກັນເທົ່ານັ້ນ. ໂດຍ. ອ່ະ ກໍຫວັງວ່າຈະຖືກອົກຖືກໃຈໜຸ່ມໆຫຼາຍຄົນຢູ່. ນ້ອງວ່າລອງທັກມາລົມມາຄຸຍກັນກ່ອນກໍໄດ້. ໂດຍ. ເລື່ອງອາຍຸນີ້ບໍ່ສຳຄັນດອກ. ພ້ອມແຈກເບີໄປແຈກລາຍເນາະ. ໂດຍ. ຂໍ້ມູນການຕິດຕໍ່ຂຶ້ນຢູ່ໃນໜ້າຈໍນີ້ແຫຼະພີ່ນ້ອງເອີຍເນາະ. ໂດຍ. QR code ຂຶ້ນຢູ່ໃນໜ້າຈໍນີ້ແຫຼະ ເຟສບຸກກໍແອັດມາ. ໂດຍ. ຫາແອັດມິນ ແລ້ວກໍຊິເອົາຂໍ້ມູນສາວໂສດໃຫ້. ໂດຍ. ເນາະ. ອາຍຸ 22 ປີ ແລ້ວກໍໂອ້ ເປັນຜູ້ໃຫຍ່ແລ້ວໃດ໋ ຄັນວ່າມີຄອບມີຄົວກໍໄດ້ແລ້ວໃດ໋. ແມ່ນ. ໂຕອັນເຮົາເອງນີ້ຊິເວົ້າຍັງເອົາເມຍແຕ່ອາຍຸ 18 ປີພຸ້ນພີ່ນ້ອງເອີຍ. ນ້ອງ 22 ປີແລ້ວຍັງບໍ່ໄດ້ສ້າງຄອບສ້າງຄົວຢູ່. ແມ່ນ. ພ້ອມໄດ໋ນ້ອງຫຼ້າເອີຍ ຟ້າວໄດ໋ ຈັກໜ້ອຍເຈົ້າແກ່ໄປກວ່ານີ້. ແມ່ນ. ເລືອກຍາກໄດ໋ ບໍ່ມີຜູ້ເອົາໃດ໋. ແມ່ນ ເລືອກຍາກ. ຕອນນີ້ຍັງເລືອກໄດ້ຢູ່ພີ່ນ້ອງເອີຍ. ໂດຍ. ລຳບາກຕອນລ້ຽງລູກຕອນເຖົ້າ. ແມ່ນ. ເພື່ອຊິໃຫຍ່ ເພື່ອຊິໄດ້ໃຊ້ເຂົາອີກ ບໍ່ແມ່ນງ່າຍ ກວ່າລ້ຽງລູກຊິໃຫຍ່ ຊິໄດ້ໃຊ້ກິນເຫື່ອກິນແຮງເຂົາກໍດີ. ແມ່ນ ອາຍຸບໍ່ຍາວ ຕາຍກ່ອນລູກກໍມີ. ແມ່ນ. ເອົາ ໃນນີ້ຊະ ນ້ອງມີຜູ້ຊາຍໃນສະເປັກຢູ່ບໍ່? ນ້ອງເປັນຄົນສູງເດ້ ໃນເບິ່ງນີ້ ບໍ່ແມ່ນ ແມ່ນ ສູງ 170 ພຸ້ນບໍ່? 165. ພຸ້ນ 165 68 ເກືອບຮອດ 170 ແຫຼະ. ແມ່ນ. ມັກຄົນຕ່ຳຫຼືຄົນສູງ ຫຼືວ່າຄົນສ່ຳກັນກັບນ້ອງ? ໃນໃຈກໍມັກຄົນສູງກວ່າ ບາງເທື່ອກໍຄົນສ່ຳກັນກໍໄດ້ ບາງເທື່ອເຮົາກໍເລືອກບໍ່ໄດ້ເນາະ ບາງເທື່ອເຮົາຈັກເຮົາຊິເຈີເນື້ອຄູ່ແບບໃດ. ໂດຍຄົນທີ່ນ້ອງເຄີຍຄຸຍມານະ ສູງສ່ຳກັນບໍ່ ຫຼືວ່າຕ່ຳກວ່ານ້ອງ? ກໍສ່ຳກັນ ບາງເທື່ອກໍເພິ່ນຕ່ຳກວ່າ. ໂດຍໆ ມັນເປັນເລື່ອງປົກກະຕິ ເລື່ອງຂອງທຳມະຊາດດອກ ແບບວ່າ ແມ່ນ ຄົນເຮົານະ ໄວລຸ້ນວ່າຊັ້ນຊະ ຫຼືວ່າຄົນໂສດນັ້ນກໍຕ້ອງມີຄົນລົມຄົນຄຸຍຢູ່ແລ້ວຫັ້ນນະ. ໂດຍ. ຕ່າງແຕ່ວ່າບໍ່ມີຄົນ ທີ່ຈິງໃຈ ຈິງຈັງຈິງໃຈຫັ້ນແຫຼະພີ່ນ້ອງເອີຍ. ແມ່ນ. ບໍ່ເຖິງຂັ້ນວ່າເປັນຜົວເປັນເມຍກັນແນວນີ້ນະ. ໂດຍ. ຄຸຍກັນປົກກະຕິ ມັນເປັນເລື່ອງທຳມະດາ ທຳມະຊາດຫັ້ນນະ. ຄິດວ່າ ເພາະວ່າສ່ວນມາກຄົນເຮົານີ້ມັນຕ້ອງມີແບບລົດສະນິຍົມຂອງໃຜຂອງມັນຫັ້ນນະ. ໂດຍ. ແຕ່ບາງຄົນມັນກໍເລືອກບໍ່ໄດ້ເດ້ນ້ອງ. ແມ່ນ. ມັນໄປເຈີຄົນທີ່ຖືກໃຈເຮົາຫັ້ນນະ. ແມ່ນ. ຊິຕ່ຳກວ່າກໍຊ່າງ ແບບມັນຖືກໃຈເຮົາ ເຮົາມັກແນວນີ້ນະ. ແມ່ນ ແມ່ນ. ມັນກໍໂອເຄວ່າຊັ້ນຊະ. ແມ່ນ. ຄືຮັບໄດ້. ໂດຍ. ໄປເຈີຄົນທີ່ວ່າສູງສ່ຳກັນ ຫຼືວ່າສູງກວ່າ ມັນກໍແມ່ນ ກໍມັກຄືກັນ ແບບວ່າ ແບບໃຈເຮົາມັນບໍ່ຮັບໄດ້ຫັ້ນນະ. ແມ່ນ. ມັນຖືກໃຈຫັ້ນແຫຼະ ມັນກໍໂອເຄ ຖືວ່າພໍໃຈວ່າຊັ້ນຊະ. ໂດຍ. ແມ່ນ ແມ່ນ ແມ່ນ. ນ້ອງອາລິງມີພີ່ນ້ອງຈັກຄົນ? ມີພີ່ນ້ອງຫ້າຄົນ. ຫ້າຄົນ ມີແຕ່ຜູ້ຍິງເບິດບໍ່? ຜູ້ຍິງສາມ. ໂອ້ ຍິງສາມ ຊາຍສອງ. ຊາຍໜຶ່ງ. ຍິງສາມ ຊາຍໜຶ່ງ. ແມ່ນ ຜູ້ຊາຍຜູ້ດຽວ. ຍິງສີ່ ຊາຍໜຶ່ງແລ້ວວະນ້ອງ ຄັນວ່າຫ້າຄົນ. ຫ້າທັງເຮົາເດ້. ໂອ້ ຍິງສີ່. ນ້ອງເປັນລູກຫຼ້າບໍ່? ແມ່ນ ຍິງສີ່ຄົນ. ແຕ່ວ່າຄົນອື່ນມີຄອບຄົວໝົດແລ້ວບໍ່? ມີຄອບຄົວໝົດແລ້ວ ຍັງແຕ່ເຮົາກັບເອື້ອຍເຮົາສອງຄົນ ເອື້ອຍທິດກັບເຮົາ. ອໍ. ເອົ້າ ບາດນີ້ເອື້ອຍກັບນ້ອງໃຜເດ້ຊິເອົາກ່ອນກັນ ບາດນີ້ເນາະ. ແມ່ນ. ສາວໂສດ. ຢ້ານບໍ່ທັນນ້ອງຢູ່ເດ້ເນາະ ນ້ອງຄືແບບຊົງສີຫ້າວໆນະ ຈັກໜ້ອຍຫັ້ນນະ. ໂດຍ. ຫ້າວຊື່ໆ ຫາກບໍ່ມີຜູ້ເອົາບໍ່ຈັກ ອັນນີ້ກໍດີ. ແມ່ນ. ຢ້ານຫ້າວຊື່ໆຢູ່ພີ່ນ້ອງເອີຍ. ໂດຍ. ອ່ະ ກະຕາມນັ້ນແຫຼະພີ່ນ້ອງເອີຍເນາະ ຖ້າຜູ້ໃດເຂົ້າມາເບິ່ງມາຊົມກໍດີ ທັກມາຈີບມາລົມມາຄຸຍເບິ່ງ. ໂດຍ. ບາງທີແບບອາດຈະເຮົາເຄີຍແບບທຳບຸນຮ່ວມກັນມາຫັ້ນນະ. ແມ່ນ. ອາດຈະສິນສະເໝີກັນກໍມີ. ໂດຍ. ອາດຈະມີວາສະໜາຕໍ່ກັນກໍມີ. ແມ່ນ. ອັນນີ້ກໍດີ ກໍບໍ່ແນ່ບໍ່ນອນເນາະ. ໂດຍ. ບາງຄົນກໍມີວາສະໜາແຄ່ໄດ້ຮູ້ຈັກກັນ. ແມ່ນ. ແຕ່ບໍ່ມີວາສະໜາໄດ້ໃຊ້ຊີວິດຢູ່ນຳກັນ ໄດ້ຢູ່ນຳກັນ. ໂດຍ. ຫັ້ນນະ ປະມານນັ້ນ ເພິ່ນໃຫ້ເຮົາມາຮູ້ຈັກກັນສ່ຳນີ້. ແມ່ນ. ຫຍັງປະມານນີ້ກໍມີຄືກັນ. ໂດຍ. ໄດ້ມາພົບມາພໍ້ກັນ ແຕ່ບໍ່ໃຫ້ຢູ່ນຳກັນ. ແມ່ນ. ຫັ້ນນະ ມັນກໍມີ ມັນເປັນເລື່ອງຂອງວາສະໜາອັນນີ້ນະ. ໂດຍ. ເນາະ ກໍຕ້ອງຍອມຮັບ ຄົນບາງຄົນບໍ່ໄດ້ເກີດມາເພື່ອເຮົາ ເຂົາວ່າ. ແມ່ນ. ແມ່ນບໍ່ ອ້າຍວ່າ? ແມ່ນ. ເອີຍ ອ້າຍໄມ້ໄທກໍຍັງວ່າເດ້ ຮ້ອງເພງເດ້. ຮ້ອງແນວໃດ? ຄົນບາງຄົນບໍ່ໄດ້ເກີດມາເພື່ອເຮົາ. ສ ຊັ້ນ ມາຮ້ອງເພງ ຕ້ອງ ແບບວ່າຕ້ອງທ່ອງຄຳນີ້ໄວ້ເດີນ້ອງຫຼ້າເດີ. ສົມມຸດວ່າ ໂດຍ ລົມໃຜແລ້ວ ຈີບໜຸ່ມຄົນໃດໄປແລ້ວ ແບບເຮົາມັກເຂົາ ແຕ່ວ່າບໍ່ສົມຫວັງຫັ້ນນະ. ແມ່ນ ບໍ່ສົມຫວັງ ຜິດຫວັງ ກໍຊິປະມານນັ້ນ. ໂດຍ ເນາະ. ມັນຢູ່ທີ່ຄົນສອງຄົນເນາະ. ໂດຍ ຄົນສອງຄົນ ແລ້ວກະ ແມ່ນ ບຸນວາສະໜາແຫຼະ. ໂດຍ ໂດຍ ຄົນເຮົາຊິຢູ່ໃສກໍຕາມແຕ່ ໃນເມື່ອວ່າມັນມີໂອກາດໄດ້ເວົ້າ ໄດ້ຄຸຍກັນ ໄດ້ທຳຄວາມຮູ້ຈັກກັນ ມັນກໍຊິດຶງຊິຈ່ອງເຮົາມາຫາກັນເອງດອກ. ແມ່ນ ຫັ້ນນະ. ນ້ອງມັກຄົນເຈົ້າຊູ້ຢູ່ບໍ່? ບໍ່ ບໍ່ມັກເນາະ. ແມ່ນ ມັກຄົນລັກດຽວໃຈດຽວ. ໂດຍ ບໍ່ມັກຄົນເຈົ້າຊູ້ເລີຍບໍ່? ເຈົ້າຊູ້ແບບວ່າມີຄວາມຮັບຜິດຊອບກໍບໍ່ຕິນ້ອງຫຼ້າ? ກໍມັນກໍຄະແນນມີຄວາມຮັບຜິດຊອບມານະ ຄະແນນຢາກໃຫ້ເຮົາຮູ້. ໂອ້ ຢາກໃຫ້ຮູ້ຊື່ໆ ກໍບໍ່ເຖິງວ່າຊິມັກດອກ ເຮົາກໍຈັກຊິພໍ້ຄົນແບບໃດ. ໂດຍ ແຕ່ວ່າໃນກໍລະນີອັນນີ້ແບບວ່າເຈົ້າຊູ້ ຄວາມເຈົ້າຊູ້ນີ້ມັນມີກັນທຸກຄົນແຫຼະນ້ອງຫຼ້າ. ແມ່ນ ຂຶ້ນຢູ່ວ່າຊິມີໜ້ອຍມີຫຼາຍເທົ່ານັ້ນ. ໂດຍ ມັນມີຂີດຈຳກັດຂອງມັນ. ບໍ່ວ່າຜູ້ຍິງຜູ້ຊາຍມັນກໍມີຄືກັນນັ້ນແຫຼະ. ໂດຍ ແຕ່ວ່າຄົນເຮົາມັນກໍຕ້ອງເຊື່ອໃຈກັນນັ້ນແຫຼະເນາະ. ໂດຍ ຕ້ອງມີຄວາມຊື່ສັດຕໍ່ກັນນັ້ນແຫຼະ. ຖ້າສົມມຸດວ່າເຮົາມັກຄົນໃດຄົນໜຶ່ງຫັ້ນນະ. ໂດຍ ເຮົາກໍຕ້ອງຮັກສານ້ຳໃຈກັນໄວ້ຫັ້ນລະ. ແມ່ນ ຄືຢ້ານອີກຝ່າຍເສຍໃຈຫັ້ນນະ. ໂດຍ ປະມານນີ້. ສ່ວນຂໍ້ມູນການຕິດຕໍ່ນີ້ ນ້ອງຫຼິ້ນອີ່ຫຍັງແດ່ ທັງເຟສທັງລາຍເລີຍບໍ່? ໂດຍ ຫຼິ້ນລາຍ. ອໍ ສະດວກແຈກເບິດບໍ່? ສະດວກແຈກທັງເຟສທັງລາຍພີ່ນ້ອງເອີຍ. ນີ້ແຫຼະຈັ່ງຊົມຊື່ວ່າສາວໂສດພີ່ນ້ອງ. ໂດຍ ໂສດທີ່ບໍລິສຸດ ໂສດທີ່ຈິງໃຈ ຄືແຈກເບິດເລີຍ. ບາງຄົນບໍ່ໄດ້ຫຼິ້ນເຟສ ຫຼິ້ນແຕ່ລາຍ ອັນນີ້ກໍແລ້ວແຕ່ ບາງຄົນເຂົາກໍບໍ່ຫຼິ້ນເຟສເດ້ຊະ. ແມ່ນ ມັນກໍແລ້ວແຕ່ໃຜແລ້ວແຕ່ມັນ ອັນນີ້ກໍເນາະ. ໂດຍ ບາງຄົນກໍຫຼິ້ນແຕ່ ບາງຄົນກໍຫຼິ້ນແຕ່ລາຍ ບາງຄົນກໍຫຼິ້ນແຕ່ເຟສ. ແມ່ນ ບໍ່ຄືກັນ. ແຕ່ສ່ວນມາກບ້ານເຮົານະ ເຂົາຊິຫຼິ້ນແອັບນຳໄດ໋ພີ່ນ້ອງເອີຍ ວອດແອັບຫັ້ນແຫຼະ. ແອັບກໍມີ. ເຂົາຊິເນັ້ນ ເຂົາມັກຫຼິ້ນແອັບ. ແມ່ນ ຢູ່ບ້ານເຮົານະຊິເປັນແນວນັ້ນ ຢູ່ລາວນະ. ອັນນີ້ບໍ່ແມ່ນເຮືອນນ້ອງຕິ ອ້ອມກຳແພງນີ້? ບໍ່ ເຮືອນເອື້ອຍ. ມີຄົນຢູ່ຢູ່ບໍ່ນ້ອງ? ບໍ່ ຄືຫຼັງໃຫຍ່ແທ້. ເປັນເອື້ອຍໃນບ້ານຄົນຮູ້ຈັກນີ້ແຫຼະ. ບໍ່ແມ່ນວ່າເອື້ອຍນ້ອງກັນ. ແມ່ນ ເອື້ອຍ ເອື້ອຍ ຄົນຮູ້ຈັກ. ແມ່ນ. ບ່າວລາວກໍຢາກໄດ້ກຳແພງແບບນີ້ເດ້ ບໍ່ມີເງິນເຮັດເນາະ ບ່າວຈ້ອຍ. ແມ່ນ. ເຮືອນເຮົາຢາກໄດ້ແບບເປັນສ່ວນໂຕຫັ້ນນະ. ແມ່ນ. ມັນເຮົາບໍ່ມີເງິນເຮັດ. ບໍ່ມີເງິນເຮັດແບບນີ້ຫັ້ນນະ. ໄດ້ແຕ່ເປັນກຳລັງໃຈໃຫ້ນ້ອງເພິ່ນເນາະ. ໂດຍ. ແມ່ນ. ນ້ອງອາລິງເກີດວັນຫຍັງນີ້? ຈັກເລັກຈັກນ້ອຍ? ວັນພະຫັດເນາະ. ອໍ ສົມມຸດເດີ ໂດຍ ໜຸ່ມໆ ເພິ່ນຢາກມາຢ້ຽມມາຢາມນີ້ ຕ້ອງຄຸຍກັນກ່ອນບໍ່ນ້ອງຫຼ້າ ຈັ່ງອະນຸຍາດໃຫ້ເພິ່ນມາ? ຄຸຍກັນກ່ອນ ແລ້ວກໍນັດເບິ່ງ. ຕ້ອງຄຸຍກັນກ່ອນ ຕ້ອງນັດກັນກ່ອນເນາະ. ແມ່ນ. ຄັນເພິ່ນມາເຊີໄພນີ້ບໍ່ເອົາບໍ່? ບາງເທື່ອເຮົາບໍ່ຢູ່ເຮືອນເດ້ຊະ. ຢ້ານບໍ່ເຈີເນາະ. ແມ່ນ ຢ້ານບໍ່ເຈີ. ຄັນເພິ່ນໂທມານັດແລ້ວມາໄດ້ເນາະ. ໂດຍ. ມານັດມາຄຸຍ ໂອເຄ. ໂອເຄເດີພີ່ນ້ອງເດີ ກໍບໍ່ເວົ້າຫຼາຍຢ່າງໃດ ກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ໂດຍ. ມັນບໍ່ມີຫຍັງຊິຖາມເລີຍຕິ ຖາມໄປເບິດເລີຍ. ແມ່ນ. ເນາະ ກໍຂໍໃຫ້ນ້ອງເພິ່ນສົມຫວັງສົມຫວັງ ໄດ້ເຈີແຕ່ຄົນທີ່ ຈິງໃຈ ແລ້ວກໍຈິງຈັງເນາະ. ຈິງຈັງຈິງໃຈເນາະ. ໂດຍ. ຄົນທີ່ຮັກດຽວໃຈດຽວຫັ້ນແຫຼະ ພ້ອມທີ່ຈະມາດູແລ ແລ້ວກໍມາສ້າງມາສາກັບນ້ອງ ພີ່ນ້ອງເອີຍເນາະ. ໂດຍ. ຄົນຜູ້ນັ້ນກໍແນ່ນອນແຫຼະ ຕ້ອງມີຕົ້ນທຶນຊີວິດທີ່ດີກວ່ານ້ອງຫັ້ນນະ. ໂດຍ. ພ້ອມທີ່ຈະພານ້ອງນີ້ກ້າວເດີນໄປຂ້າງໜ້າໄດ້. ແມ່ນ. ເນາະ. ຖ້າພາໄປຂຸດມັນຕັດນ້ອຍກໍຊິໄປຕິນ້ອງຫຼ້າ? ບໍ່ໄຫວເລີຍເນາະ. ແມ່ນ. ແບບນັ້ນບໍ່ໄຫວເລີຍ ພາໄປຕາກແດດ. ແມ່ນ. ຄັນວ່າເຮັດວຽກໃນຮົ່ມໄຄຢູ່. ແມ່ນ. ໄປຂຸດມັນ ໃນຫ້ອງອົງຫ້ອງແອແນວນີ້ ຖ້າພາໄປຕາກແດດຕາກລົມເຂົາກໍບໍ່ໄຫວເດີພີ່ນ້ອງເດີ ເນາະ. ເພາະວ່າຊີວິດຄູ່ມື້ນີ້ກໍເປັນແນວນັ້ນຢູ່ແລ້ວຫັ້ນນະ. ແມ່ນ. ທີ່ອອກມາເປີດໃຈກໍຄືຢາກໃຫ້ມັນວິດວິກິດຕົງນີ້ຫັ້ນນະ. ແມ່ນ. ເນາະ ໃຫ້ຊີວິດການເປັນຢູ່ທີ່ດີຂຶ້ນ. ໂດຍ. ໂອເຄພີ່ນ້ອງເອີຍເນາະ ຈັ່ງໃດກໍຝາກກົດໄລກົດແຊກົດຕິດຕາມ ຢູ່ດີມີແຮງ ຮັກແພງແບ່ງປັນກັນເດີພີ່ນ້ອງເດີ. ສະບາຍດີນ້ອງ ສະບາຍດີ. ໂດຍ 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 ສະບາຍດີ ສະບາຍດີ.